ທ່ານຜູ້ຊົມ, ສະພາແຫ່ງຊາດຈະດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ເຖິງວັນທີ 21 ພະຈິກ 2025 ໂດຍຈະຄົ້ນຄວ້າພິຈາລະນາ ແລະ ຮັບຮອງຫຼາຍບັນຫາທີ່ສຳຄັນຂອງຊາດ. ໃນວັນທີ 4 ພະຈິກນີ້, ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ ໄດ້ຖະແຫຼງກ່ຽວກັບການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ທີ່ຈະໄຂຂຶ້ນໃນວັນທີ 10 ຫາ 21 ພະຈິກ 2025 ນີ້ ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ. ກອງປະຊຸມຄັ້ງນີ້ຈະພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນ ວຽກງານລັດຖະບານ, ວຽກງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ, ວຽກງານສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ໜຶ່ງ, ພາກສ່ວນວຽກງານຂອງລັດຖະບານມີຈຳນວນສາມບົດ ຄື ໜຶ່ງ, ບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 5 ປີ 2021-2025 ປະຈຳປີ 2025 ແລະ ແຜນເງິນຕາປະຈຳປີ 2025, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ປະຈຳປີ 2026, ຮ່າງແຜນງົບປະມານແຫ່ງລັດ 5 ປີ 2026-2030 ປະຈຳປີ 2026 ແລະ ຮ່າງແຜນເງິນຕາປະຈຳປີ 2026. ການດັດແກ້ງົບປະມານແຫ່ງລັດ ແລະ ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025 ແລະ ເງິນເກີນແຜນປີ 2024. ສອງ, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະ 5 ປີ 2021-2025 ແລະ ທິດທາງໃນຕໍ່ໜ້າ. ສາມ, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ 2021-2025 ແລະ ທິດທາງໃນຕໍ່ໜ້າ. ສອງ, ພາກວຽກງານຂອງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ມີ: ໜຶ່ງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026-2030 ປະຈຳປີ 2026 ຂອງອົງການກວດສອບແຫ່ງລັດ. ສອງ, ບົດລາຍງານຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ປະຈຳປີ 2024 ຂອງອົງການກວດສອບແຫ່ງລັດ. ສາມ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026-2030 ປະຈຳປີ 2026 ຂອງອົງການກວດກາແຫ່ງລັດ. ສີ່, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ. ສາມ, ພາກວຽກງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ມີດັ່ງນີ້: ໜຶ່ງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026-2030 ປະຈຳປີ 2026 ຂອງສານປະຊາຊົນສູງສຸດ. ສອງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026-2030 ປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ. ກອງປະຊຸມຄັ້ງນີ້ຈະພິຈາລະນາວຽກງານສະພາແຫ່ງຊາດ, ຈະມີປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ສູນກາງແນວລາວສ້າງຊາດຕໍ່ວຽກງານຕ່າງໆ, ຈະພິຈາລະນາມະຕິກອງປະຊຸມສະພາແຫ່ງຊາດມີທັງໝົດຈຳນວນແປດສະບັບ. ໃນນີ້, ມະຕິຮັບຮອງເອົາວຽກງານລັດຖະບານສາມສະບັບ, ມະຕິຮັບຮອງເອົາວຽກງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດສອງສະບັບ, ມະຕິຮັບຮອງເອົາວຽກງານສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດສອງສະບັບ ແລະ ມະຕິຮັບຮອງເອົາວຽກງານສະພາແຫ່ງຊາດໜຶ່ງສະບັບ. ທ່ານຍັງໄດ້ເຊີນຊວນບັນດາທ່ານພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວນາຜູ້ອອກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າທຸກຊັ້ນຄົນໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຈົ່ງພ້ອມກັນຕິດຕາມການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ແລະ ບັນດາທ່ານສາມາດສົ່ງຄຳຄິດຄຳເຫັນ ແລະ ຄຳສະເໜີໄປຍັງກອງປະຊຸມໄດ້ທີ່ສາຍດ່ວນ 156 ອີເມວ nalao.156@gmail.com ຫຼື ແອັບ ລາວນາ ໃນໄລຍະດຳເນີນກອງປະຊຸມ.